ສະບາຍດີທຸກໆທ່ານເນາະ ສະບາຍດີອີກຄັ້ງ. ມື້ນີ້ພວກເຮົາກໍເດີນທາງມາເຖິງບົດທີສາມເນາະ ເຊິ່ງວ່າເຮົາຈະເວົ້າເຖິງຂອບເຂດທີສາມເນາະ ພ້ອມທັງຕ່ອງໂສ້ການສະໜອງພິເສດຂອງແຫຼ່ງກຳເນີດທາດອາຍເຮືອນແກ້ວໂດຍລະອຽດເນາະ ເຊິ່ງພວກເຮົາກໍໄດ້ມີການບັນລະຍາຍເຖິງຂອບເຂດທີສາມໂດຍສັງເຂບໃນບົດຮຽນບົດທີສອງທີ່ຜ່ານມາແລ້ວ, ແຕ່ມື້ນີ້ພວກເຮົາຈະມາລົງເລິກເນາະວ່າຂອບເຂດທີສາມ ແລະ ຕ່ອງໂສ້ສະໜອງພິເສດນີ້ແມ່ນມີຫຍັງແດ່ ເພື່ອໃຫ້ທຸກທ່ານມີຄວາມເຂົ້າໃຈຍິ່ງຂຶ້ນເນາະ ກ່ອນທີ່ຈະນຳທຸກທ່ານໄປນຳໃຊ້ເຄື່ອງມືການວັດແທກທາດອາຍເຮືອນແກ້ວໃນບົດຮຽນບົດທີສີ່ຕໍ່ໄປເນາະເຈົ້າ. ສະນັ້ນແລ້ວ ຂ້າພະເຈົ້າຂໍເລີ່ມບົດຮຽນບົດທີສາມເລີຍເນາະເຈົ້າ. ໃນຂອບເຂດທີສາມຂອງເຮົານີ້ເນາະ ແມ່ນຫຼັກໆນີ້ກໍຊິແມ່ນຄືກັນກັບຂອບເຂດທີສອງເນາະ ກໍເປັນການປ່ອຍໂດຍທາງອ້ອມເນາະ ເຊິ່ງວ່າເກີດຂຶ້ນໂດຍການທີ່ກິດຈະກຳຂອງສະຖານທີ່ໃຫ້ບໍລິການທາງດ້ານສາທາລະນະສຸກ ແຕ່ບໍ່ໄດ້ເກີດຈາກແຫຼ່ງກຳເນີດທີ່ສະຖານທີ່ໃຫ້ບໍລິການທາງດ້ານສາທາລະນະສຸກເປັນຜູ້ຄວບຄຸມ ຫຼື ເປັນເຈົ້າຂອງ ກໍຄືເປັນປັດໄຈພາຍນອກເນາະ ກໍຄືທີ່ບໍ່ໄດ້ເກີດຂຶ້ນໃນໂຮງໝໍ ແຕ່ເກີດຂຶ້ນໂດຍທາງອ້ອມ ກໍຄືເກີດຂຶ້ນຈາກການເດີນທາງຂອງພະນັກງານເນາະ ກໍຄືການເດີນທາງເພື່ອທຸລະກິດ. ການເດີນທາງເພື່ອທຸລະກິດນີ້ກໍແມ່ນໝາຍຄວາມວ່າການເດີນທາງເພື່ອໄປເຂົ້າຮ່ວມວຽກທາງການເນາະ ກໍຈະເປັນການເດີນທາງເພື່ອເຂົ້າໄປປະຊຸມເນາະ ໄປຝຶກອົບຮົມ ໄປສຳມະນາ ຫຼືວ່າການເດີນທາງເພື່ອເຂົ້າໄປວຽກໃນທີ່ວ່າຈັດຂຶ້ນໂດຍອົງການພາກລັດຂອງພວກເຮົາເນາະ ແລ້ວກໍຈະມີການສູນເສຍຈາກສາຍສົ່ງ ຫຼື ການຈ່າຍໄຟຟ້າ. ໂຕນີ້ແມ່ນໃນຂັ້ນຕອນນີ້ ຂໍ້ນີ້ແມ່ນຂ້າພະເຈົ້າຂໍໝາຍເຫດໄວ້ກໍຄືວ່າ ເຮົາແມ່ນຈະບໍ່ໄດ້ມາພິຈາລະນາເນາະ ເພາະວ່າເຮົາຈະນຳໃຊ້ມາດຕະຖານຂອງທາງໄຟຟ້າລາວເນາະ ວ່າກຳນົດແມ່ນບໍ່ໃຫ້ສູນເສຍເກີດຈາກການຂົນສົ່ງ ແລະ ການຈ່າຍໄຟຟ້າເປັນຄ່າມາດຕະຖານທາງໄຟຟ້າລາວເນາະ. ໂຕນີ້ແມ່ນເຮົາຈະບໍ່ໄດ້ກຳນົດ ກໍບໍ່ໄດ້ເກັບກຳເນາະ ເພາະວ່າເຮົາບໍ່ສາມາດເກັບກຳໄດ້ນະເຈົ້າ. ສ່ວນການກຳຈັດສິ່ງທີ່ເຫຼືອຢູ່ພາຍນອກ ກໍຄືຂີ້ເຫຍື້ອຕ່າງໆທີ່ເຮົາບໍ່ໄດ້ກຳຈັດເອງ ເຮົາສົ່ງອອກໄປທາງພາຍນອກສະຖານທີ່. ຍົກຕົວຢ່າງທີ່ຂ້າພະເຈົ້າເຄີຍອະທິບາຍໄປ ກໍຄືພວກເຂັມສີດຢາເນາະ ຫຼືວ່າຂີ້ເຫຍື້ອອັນຕະລາຍຕ່າງໆທີ່ເຮົາບໍ່ສາມາດກຳຈັດໃນສຸກສາລາເຮົາໄດ້ ເຮົາສົ່ງໄປໃຫ້ກັບສາທາເມືອງເປັນຜູ້ກຳຈັດ. ໂຕນີ້ກໍຖືວ່ານອນຢູ່ໃນຂອບເຂດທີສາມເນາະເຈົ້າ. ການເດີນທາງໄປກັບຂອງພະນັກງານ ແນ່ນອນຢູ່ແລ້ວວ່າ ຖ້າວ່າພະນັກງານເຮົາເດີນທາງ ບໍ່ໄດ້ອາໄສຢູ່ໃນສຸກສາລາເນາະ ບໍ່ອາໄສຢູ່ໂຮງໝໍເນາະ ເພິ່ນໄດ້ມີການເດີນທາງໂດຍນຳໃຊ້ລົດຈັກເນາະ ຍົກຕົວຢ່າງລົດຈັກ ລົດຈັກຖ້າບໍ່ແມ່ນລົດໄຟຟ້າ ກໍຖືວ່າເປັນລົດນ້ຳມັນເນາະ ນ້ຳມັນເອັດຊັງ ກໍຖືວ່າມີການປ່ອຍເນາະ ແຕ່ວ່າເຮົາຈະບໍ່ໄດ້ນອນຢູ່ໃນຂອບເຂດທີໜຶ່ງເນາະ ເພາະວ່າອັນນີ້ເປັນການເດີນທາງຂອງພະນັກງານ ແມ່ນເຮົາຈະນອນຢູ່ໃນຂອບເຂດທີສາມ ເປັນການປ່ອຍໂດຍທາງອ້ອມ ໂດຍພະນັກງານທີ່ວ່າເດີນທາງມາຫາສຸກສາລາເນາະເຈົ້າ. ແລ້ວກະການເດີນທາງໄປມາຂອງຄົນເຈັບຄືກັນເນາະ ຄືກັບພະນັກງານ ແລ້ວກະຈະມີຕ່ອງໂສ້ການສະໜອງພິເສດເນາະເຈົ້າ. ເຊິ່ງວ່າການຂົນສົ່ງທີ່ກ່ຽວຂ້ອງນີ້ກໍຄືທີ່ຂ້າພະເຈົ້າອະທິບາຍໄປເນາະ ການເດີນທາງເນາະ ແບບໄປວຽກທາງການ ການເດີນທາງໄປກັບພະນັກງານ ການເດີນທາງໄປກັບຄົນເຈັບ ແມ່ນຖ້າວ່າການເດີນທາງສາມການເດີນທາງນີ້ ໃຫ້ທ່ານພິຈາລະນາໄວ້ເລີຍວ່າ ຖ້າວ່າມັນໄດ້ມີການນຳໃຊ້ນ້ຳມັນເຊື້ອໄຟ ໂດຍທີ່ຖ້າວ່າເປັນລົດໄຟຟ້ານີ້ເຮົາບໍ່ນັບ ເພາະວ່າເພິ່ນນຳໃຊ້ໄຟຟ້າເນາະ ແຕ່ຖ້າວ່າເປັນນ້ຳມັນເຊື້ອໄຟນັບ ໂຕນີ້ເຮົາຈະສາມາດນັບໄດ້ເປັນ ເຮົາສາມາດເອົາກິໂລແມັດຂອງການເດີນທາງນັ້ນມາຕື່ມໃສ່ຂໍ້ມູນເນາະ. ຍົກຕົວຢ່າງວ່າ ຖ້າວ່າເຮົາເປັນພະນັກງານເນາະ ຢູ່ໃນສຸກສາລາແຫ່ງໜຶ່ງ ບ້ານເຮົາຢູ່ໃກ້ກັບສຸກສາລານັ້ນແມ່ນ 4 ກິໂລແມັດເນາະ ໄປກັບກໍຊິເປັນ 8 ກິໂລແມັດ ໝາຍຄວາມວ່າຖ້າວ່າເຮົາເຮັດວຽກຫ້າມື້ ກໍຈະເປັນ 8 ກິໂລແມັດ ຄູນຫ້າມື້ ກໍແປວ່າທິດໜຶ່ງເຮົາໄປກັບແມ່ນ 40 8 ຫ້າ 40 ເນາະເຈົ້າ ກໍເປັນ 40 ກິໂລແມັດ ກໍເປັນວ່າເຮົາສາມາດຕື່ມໃສ່ຟອມໄດ້ເປັນ 40 ກິໂລແມັດຕໍ່ໜຶ່ງອາທິດ ແລ້ວມັນກໍຈະຄິດໄລ່ອອກມາໃຫ້ເປັນປີໃຫ້ເຮົາເອງ ແລ້ວກໍຈະເປັນມົນລະພິດທີ່ວ່າເກີດຈາກນ້ຳມັນເອັດຊັງເຈົ້າ. ໂຕນີ້ກໍຈະແມ່ນຟອມ ໂດຍ ໂຕນີ້ກໍຈະແມ່ນຍົກຕົວຢ່າງເນາະວ່າ ໃນປະເທດອື່ນທີ່ຜ່ານມາ ທີ່ວ່າໂຄງການຂອງພວກເຮົາໄດ້ມີການນຳໃຊ້ໃນການປະເມີນເນາະ ແມ່ນພວກເຮົາຈະໃຊ້ຟອມເນາະ ເຂົ້າໃນການໃຫ້ກັບແຕ່ລະພ ພະນັກງານເປັນຜູ້ຕື່ມເນາະ ເພື່ອທີ່ຈະເກັບກຳຂໍ້ມູນ ອາດຈະເປັນລາຍອາທິດເນາະ ຫຼືວ່າຖ້າວ່າມີໄລຍະເວລາທີ່ດົນຂຶ້ນກວ່າຫັ້ນ ກະອາດຈະເກັບກຳເປັນ 1 ເດືອນ ຫຼືວ່າ 3 ເດືອນ ຫຼື 1 ປີເນາະ ເພື່ອທີ່ຈະເອົາມາໃຊ້ເປັນຄ່າສະເລ່ຍເນາະ ເພື່ອທີ່ຈະຄຳນວນຫາປະລິມານການປ່ອຍທາດອາຍເຮືອນແກ້ວ ອີງໃສ່ໄລຍະການເດີນທາງຂອງຄົນເຈັບ, ການເດີນທາງຂອງພະນັກງານ ແລະ ການເດີນທາງເພື່ອໄປເຂົ້າຮ່ວມວຽກສຳມະນາ ຫຼື ວຽກທາງການຕ່າງໆເນາະເຈົ້າ. ຕົວນີ້ກໍຈະເປັນຟອມ ເພິ່ນກໍຈະມີການປະເພດຂອງລົດເນາະ ມັນກໍຈະມີບອກວ່າລົດເຮົານີ້ແມ່ນໃຊ້ນ້ຳມັນກາຊວນ ແອັດຊັງ ເຮົາສາມາດເລືອກໄດ້ ແລ້ວກະລາຍອາທິດ ເຮົາໄປເຮັດວຽກມື້ຕໍ່ອາທິດຕ່າງໆເນາະເຈົ້າ. ນອກຈາກທາດອາຍເຮືອນແກ້ວທີ່ເກີດຈາກການເດີນທາງ ກໍຈະມີທາດອາຍເຮືອນແກ້ວທີ່ເກີດຈາກສິ່ງເສດເຫຼືອເນາະ ທີ່ວ່າຂ້າພະເຈົ້າອະທິບາຍໄປກ່ອນໜ້ານີ້ ກໍຄືສິ່ງເສດເຫຼືອນີ້ແມ່ນ ມັນມີທັງເກີດຂຶ້ນໃນພາຍໃນເນາະ ພາຍໃນຂອງພວກເຮົານີ້ແມ່ນ ພາຍໃນຂອງພວກເຮົານີ້ແມ່ນຖືວ່າເປັນຂອບເຂດທີໜຶ່ງເນາະ ຂອບເຂດທີໜຶ່ງ ຖ້າວ່າເກີດຂຶ້ນໃນພາຍໃນແບບຈູດຂີ້ເຫຍື້ອຕ່າງໆ ໃຊ້ນ້ຳມັນເຊື້ອໄຟຫຍັງຕ່າງໆ ໃນຂອບເຂດໂຮງໝໍ ແມ່ນເພື່ອເປັນພາຍໃນເນາະ ສະນັ້ນແລ້ວເຮົາຈະເລືອກເປັນພາຍໃນ. ແຕ່ຖ້າວ່າທຸກຢ່າງແມ່ນເກີດຂຶ້ນຢູ່ພາຍນອກເນາະ ກໍຄືການເດີນທາງຕ່າງໆ ພ້ອມທັງການເດີນທາງພະນັກງານ, ການເດີນທາງຄົນເຈັບ, ການເດີນທາງໄປເຂົ້າຮ່ວມວຽກງານທາງການ ຫຼື ການກຳຈັດຂີ້ເຫຍື້ອເນາະ ຕົວນີ້ແມ່ນຖືວ່າເປັນໃນຂອບເຂດທີສາມ ເປັນຂອບກິດຈະກຳທີ່ວ່າເກີດຂຶ້ນໃນພາຍນອກເນາະ ຕົວນີ້ ເຊິ່ງວ່າເຮົາສາມາດເລືອກໄດ້ ຕົວນີ້. ໂດຍ ກໍຄືຂີ້ເຫຍື້ອນີ້ແມ່ນຂ້າພະເຈົ້າອະທິບາຍໄປເນາະ ຂີ້ເຫຍື້ອທີ່ເຮົາບໍ່ກຳຈັດເອງເນາະ ຕົວນີ້ ເຮົາບໍ່ໄດ້ກຳຈັດເອງເນາະ. ຍົກຕົວຢ່າງວ່າ ຄືໃນຮູບນີ້ຈະເຫັນເນາະ ໃນຕ່າງປະເທດເນາະ ໃນຕ່າງປະເທດແມ່ນເພິ່ນຈະໄດ້ມີການແຍກຂີ້ເຫຍື້ອເນາະ. ຍົກຕົວຢ່າງວ່າ ຂີ້ເຫຍື້ອພວກເຂັມສີດຢາ ຕິດເຊື້ອຫຍັງຕ່າງໆ ແມ່ນເພິ່ນຈະບໍ່ໄດ້ກຳຈັດເອງ ເພິ່ນຈະໄດ້ສົ່ງໄປທາງບໍລິສັດທີ່ວ່າເປັນຜູ້ກຳຈັດຂີ້ເຫຍື້ອ ແລະ ກະແຍກຂີ້ເຫຍື້ອໃນພາຍນອກເນາະ ເພື່ອກຳຈັດ. ຕົວນີ້ແມ່ນຈະນອນຢູ່ໃນຂອບເຂດທີສາມເນາະເຈົ້າ ພາຍນອກ. ສຳລັບການຈັດປະເພດການກຳຈັດຂີ້ເຫຍື້ອນີ້ແມ່ນຈະມີສອງປະເພດເນາະ ທີ່ຂ້າພະເຈົ້າອະທິບາຍໄປເນາະ ກໍຈະມີພາຍໃນ ແລະ ກະພາຍນອກເນາະ ທີ່ທ່ານກຳໄດ້. ສະນັ້ນແລ້ວ ຖ້າວ່າພາຍໃນນີ້ແມ່ນເຮົາຈະ ໃນ Excel ນີ້ມັນຈະມີບອກໃຫ້ໃສ່ວ່າ ການກຳຈັດໃນສະຖານທີ່ສົ່ງໄປກຳຈັດ ຫຼື ຝັງຖິ້ມໃນແຕ່ລະປີ. ຖ້າວ່າເຮົາຝັງໃນຂຸມຂີ້ເຫຍື້ອຂອງເຮົາເດ້ເນາະ ຫຼື ຕ່າງໆ ເຮົາສາມາດເປັນພາຍໃນ ເຮົາກໍສາມາດມາຕື່ມຄ່າໄດ້. ແຕ່ຖ້າວ່າເຮົາສົ່ງໄປສະໜາມຂີ້ເຫຍື້ອເນາະ ກໍສາມາດເປັນພາຍນອກເນາະ ຕົວນີ້ກໍສາມາດຕື່ມໃສ່ຄ່າຕ່າງໆໄດ້. ມັນກໍຊິໄດ້ຄິດໄລ່ການຄາດຄະເນການປ່ອຍທາດອາຍອອກມາໃຫ້ເຮົາເລີຍ. ເຮົາຈະນຳເອົາເປັນກິໂລກຣາມເນາະເຈົ້າເນາະ ການເຮັດ ການປ່ອຍ ການກຳຈັດຂີ້ເຫຍື້ອ ຂີ້ເຫຍື້ອເຮົານີ້ ເຮົາຈະໄລ່ເປັນກິໂລກຣາມເນາະເຈົ້າເນາະ. ສະນັ້ນແລ້ວ ໂຕນີ້ແຜນຂອງພວກເຮົາກໍຈະແມ່ນ ເນື່ອງຈາກວ່າພວກເຮົາບໍ່ໄດ້ມີການກະຕວງຂີ້ເຫຍື້ອຂອງເຮົາເປັນກິໂລແມັດ ເປັນກິໂລກຣາມເນາະ ໃນໄລຍະທີ່ຜ່ານມາ. ສະນັ້ນແລ້ວ ຫຼັງຈາກທີ່ພວກເຮົາອາດຈະໄດ້ມີການຝຶກອົບຮົມແລ້ວ ແລ້ວຫຼັງຈາກຝຶກອົບຮົມການເປັນຄູຝຶກແລ້ວ ພວກເຮົາກໍຈະໄດ້ມີການດຳເນີນການຈັດຊື້ເນາະ ເຄື່ອງຊັ່ງນ້ຳໜັກເນາະ ເພື່ອໃຫ້ຈັບແຕ່ລະສຸກສາລາເນາະ ໂຮງໝໍເມືອງທີ່ວ່າເປັນກຸ່ມເປົ້າໝາຍເນາະ ເພື່ອທີ່ໃຫ້ເພິ່ນໄປວັດແທກເນາະ ກະຕວງຂີ້ເຫຍື້ອຂອງເພິ່ນໃນແຕ່ລະອາທິດເນາະ ເພື່ອທີ່ຈະສົ່ງຂໍ້ມູນໃຫ້ເຮົາ ເພື່ອໃຫ້ເຮົານຳໃຊ້ເປັນຂໍ້ມູນໃນການຕື່ມໃສ່ ໃນການວິເຄາະການປ່ອຍທາດອາຍເຮືອນແກ້ວຂອງການເກີດຈາກສິ່ງເສດເຫຼືອໃນຂອບເຂດທີສາມ ແລະ ຂອບເຂດທີໜຶ່ງນະເຈົ້າ. ໂດຍສິ່ງເສດເຫຼືອທີ່ເກີດຂຶ້ນນີ້ແມ່ນ ມັນມີຢູ່ສາມຫຼັກໆເນາະ ກໍຄືສິ່ງເສດເຫຼືອທີ່ວ່າ ສິ່ງເສດເຫຼືອທົ່ວໄປເນາະ ກໍຄືເປັນຂີ້ເຫຍື້ອທົ່ວໄປ ຂີ້ເຫຍື້ອທີ່ບໍ່ເປັນອັນຕະລາຍເນາະ ເປັນຂີ້ເຫຍື້ອແບບການຢູ່ການກິນຫຍັງຕ່າງໆເນາະ ແລ້ວກໍມີຂີ້ເຫຍື້ອທາງການແພດເນາະ ກໍຈະແມ່ນຂີ້ເຫຍື້ອພວກ ສິ່ງເສດເຫຼືອທາງການແພດກໍຈະມີພວກແບບຜ້າພັນແຜ ຜ້າພັນແຜທີ່ວ່າໃຊ້ແລ້ວ ອຸປະກອນທາງການແພດທີ່ວ່າໃຊ້ແລ້ວ ຫຼືວ່າເຂັມສີດຢາທີ່ໃຊ້ແລ້ວ. ສິ່ງເສດເຫຼືອອັນທີ່ອັນຕະລາຍເນາະ ກໍຈະແມ່ນພວກຢາເນາະ ພວກຢາ ແລ້ວກໍຈະມີພວກສານເຄມີຕ່າງໆເນາະ ຢ່າງເຊັ່ນພວກສານເຄມີທາງການແພດເຮົາເນາະ. ໂດຍ ແລະ ອັນສຸດທ້າຍກໍຄືຕ່ອງໂສ້ການສະໜອງພິເສດເນາະ. ຕ່ອງໂສ້ການສະໜອງພິເສດກໍຄື ແມ່ນການປ່ອຍໃນຂອບເຂດທີສາມນີ້ ພາຍຫຼັງທີ່ທີມງານຂອງພວກເຮົາເນາະ ນຳໂດຍກະຊວງສາທາລະນະສຸກ, ອົງການຊ່ວຍເຫຼືອເດັກ ແລະ ອົງການ HCWH ພວກເຮົາໄດ້ລົງໄປເຮັດປະເມີນການຝຶກອົບຮົມນຳຮ່ອງເນາະ ກໍຈະເຫັນວ່າ ໃນຂອບເຂດທີສາມນີ້ ຕ່ອງໂສ້ການສະໜອງພິເສດນີ້ແມ່ນມີການປ່ອຍທາດອາຍເຮືອນແກ້ວເນາະ ຈາກການຕ່ອງໂສ້ການສະໜອງພິເສດນີ້ແມ່ນຫຼາຍກວ່າໝູ່ເນາະ. ຍ້ອນຫຍັງ? ໜຶ່ງ ກໍຍ້ອນວ່າປະລິມານການຈັດຊື້ອຸປະກອນຕ່າງໆເຂົ້າມາແຕ່ລະສຸກສາລານີ້ແມ່ນຖືວ່າຫຼາຍເນາະ. ໃນແຕ່ລະປີໄດ້ມີການສະໜອງທັງຜູ້ໃຫ້ບໍລິການ ແລະກະຜູ້ສະໜອງ ອາດຈະເປັນອາຫານ, ການກໍ່ສ້າງ, ການກິນ ແລະກະຄ່າອຸປະກອນໄອທີຕ່າງໆເນາະ. ເຊິ່ງວ່າໂຕນີ້ແມ່ນເຮົາຈະເອົາຂໍ້ມູນເປັນຂໍ້ມູນຄ່າໃຊ້ຈ່າຍເນາະ ກໍຄືເປັນຂໍ້ມູນເປັນເງິນກີບເນາະ ໂຕນີ້ຂອງພວກເຮົາ. ເມື່ອເອົາຂໍ້ມູນເປັນເງິນກີບເນາະ ຂໍ້ມູນເປັນເງິນກີບ ຕົວຢ່າງໂຕນີ້ເນາະ ມັນກໍຈະມີເປັນໝວດໝູ່ໃຫ້ ຍອດຄ່າໃຊ້ຈ່າຍວ່າການບໍລິຫານທຸລະກິດໃນປີນີ້ແມ່ນສຸກສາລານີ້ໃຊ້ເທົ່າໃດ, ການກໍ່ສ້າງໃຊ້ເທົ່າໃດ, ອາຫານໃຊ້ເທົ່າໃດ ແລ້ວກະເປັນລິດເປັນລິດໄປເນາະ. ເຈົ້າ ໂຕນີ້ແມ່ນເຮົາເອົາເປັນເງິນກີບ ແລະ ສູດຄິດໄລ່ມັນຈະຄິດໄລ່ອັດຕະໂນມັດໃຫ້ເນາະ ເປັນປະລິມານການປ່ອຍທາດອາຍເຮືອນແກ້ວ ໂດຍອີງໃສ່ແຕ່ລະໝວດໝູ່ນີ້ມີຄ່າສຳປະສິດການປ່ອຍທາດອາຍເຮືອນແກ້ວນີ້ແມ່ນຫຼາຍສ່ຳໃດເນາະ ກໍຄືເພິ່ນໄດ້ຄູນສຳປະສິດໃສ່ກັບໂຕຄວາມເປັນໄປໄດ້ໃນການປ່ອຍທາດອາຍເຮືອນແກ້ວເນາະ ທີ່ວ່າເຄີຍອະທິບາຍໄປຄື GWP ນັ້ນເອງ ເຊິ່ງວ່າມັນກໍຈະອອກມາເປັນມົນລະພິດທີ່ວ່າອອກມາໃຫ້ເນາະ ໂຕນີ້.